ນີ້ຄືທີ່ມາຂອງພະຄຳພີໂຣມບົດທີ 7 ຂໍ້ ສີ່ຂໍ້ເນາະ. ສີ່ຂໍ້ນີ້ອາຈານຢາກເນັ້ນກັບພວກເຮົາວ່າ ສາມີຄົນເກົ່າແມ່ນພະບັນຍັດ, ສາມີຄົນໃໝ່ແມ່ນພະເຢຊູ, ເຈົ້າສາວ ຫຼືວ່າຜູ້ຍິງທີ່ຢູ່ລະຫວ່າງຜູ້ຊາຍສອງຄົນນີ້ແມ່ນພວກເຮົາຄຣິສຕຽນ. ນີ້ຄືທີ່ມາຂອງໜຶ່ງຍິງສອງຊາຍ. ປານລະຄອນເນາະ. ໃກ້ຊິຈົບແລ້ວຍັງ? ໂອເຄ ອ່ານໃຫ້ຈົບເລີຍ. ຕໍ່ເນາະ ພະຄຣິສລໍທີ່ຈະຂະຫຍາຍຊີວິດຂອງພະອົງໃນເຮົາ ເຮົາຕ້ອງເລັກ ແລະ ຕ່ຳລົງກ່ອນ. ເຮົາຕ້ອງນ້ອຍລົງກ່ອນ ພະອົງຈຶ່ງໃຫຍ່ຂຶ້ນໄດ້. ເຮົາຕ້ອງຢຸດກ່ອນ ພະອົງຈຶ່ງເລີ່ມໄດ້. ເຮົາຕ້ອງຕ່ຳກ່ອນ ພະອົງຈຶ່ງສູງໄດ້. ເຂົ້າໃຈເນາະ? ເຮົາຕ້ອງເຊົາດີ້ນລົນ ເຊົາດີ້ນ ພະອົງໃຫ້ເຮົາໄດ້ພັກຜ່ອນ. ເຫັນບໍ່? ມັນຈະປ່ຽນ ມັນປີ້ນກັນເລີຍ. ຊີວິດທີ່ເຄີຍນ້ອຍ ພະອົງຊິໃຫ້ເຮົາໃຫຍ່ ຍິ່ງໃຫຍ່ຂຶ້ນໄດ້. ເຮົາຢຸດ ພະອົງຊິເປັນຄົນເລີ່ມທຳຫຼາຍສິ່ງອອກມາ. ເຮົາຍອມຕ່ຳ ພະອົງຊິເປັນຄົນສູງຂຶ້ນຢູ່ໃນເຮົາ. ເຮົາເຊົາດີ້ນ ເຮົາເຊົາແບບກະເສືອກກະສົນ ດີ້ນລົນ ຄົ້ນຄວ້າ ໄຂວ່ຫາຕໍ່ໄປ ແລ້ວເພິ່ນຊິໃຫ້ເຮົາໄດ້ພັກຜ່ອນ. ທຸກມື້ນີ້ມະນຸດທັງຫຼາຍພາກັນດີ້ນລົນຢູ່ ດີ້ນລົນຫາເງິນຫາຄຳ ຢ້ານບໍ່ລອດ ຢ້ານບໍ່ມີກິນ ຢ້ານບໍ່ຮັ່ງມີນຳເຂົາ ບໍ່ລວຍນຳເຂົາ ດີ້ນລົນເພື່ອຊອກຫາຄວາມສຸກ ໄປວັດຟັງທຳ ດີ້ນລົນເອົາບຸນ ໄປຫາພະນີ້ພະນັ້ນ ໄປຫາຄູນີ້ອາຈານນັ້ນ ເພື່ອປົດປ່ອຍ ໃຫ້ໄດ້ມີຄວາມສຸກ ໃຫ້ໄດ້ຖືກຫວຍຖືກເລກ ໃຫ້ໄດ້ທຸກຢ່າງ ໄປດີ້ນລົນ ດີ້ນລົນກະເສືອກກະສົນເນາະ. ອາຈານໃດດັງໆກໍໄປຂໍເລກ ຢາກລວຍເດ້ ຝັນເຫັນຫຍັງກໍຕີເປັນເລກ. ຄຣິສຕຽນເອງຄືກັນ ແມ່ນລະ ຄຣິສຕຽນບາງຄົນກໍຊື້ເລກ. ຖາມວ່າຊື້ເລກຜິດບໍ່? ຟຣີສະໄຕ ຄຳຕອບງ່າຍໆ ຕາມສະບາຍ. ແລ້ວມື້ໜຶ່ງເຮົາເຮັດອັນນີ້ ເຮົາເຮັດພະຄຳພີໂຣມບົດທີ 6 ນີ້ໃຫ້ເປັນຈິງໃນຊີວິດເຮົາ ແລ້ວພີ່ນ້ອງ ພະວິນຍານຊິຕອບທ່ານເອງວ່າໄດ້ຫຼືບໍ່ໄດ້. ອາຈານເຈມີແຕ່ບອກວ່າຟຣີສະໄຕ ເຮັດຫຍັງໄດ້ຕອນນີ້ເຮັດໄປ ເຮັດບໍ່ໄດ້ກໍຂອບຄຸນພະເຈົ້າ ບໍ່ເຮັດແລ້ວກໍຂອບຄຸນພະເຈົ້າ ເຮົາບໍ່ຕິກັນ. ແຕ່ວ່າພະເຈົ້າ ພະວິນຍານນີ້ຊິເປັນຄົນທຳງານໃນພວກເຮົາເອງ. ເຂົາໄດ້ມານີ້ ບໍ່ແມ່ນມານ້ອຍນີ້ ມາໃຫຍ່ເດ້ນີ້ ມາໃຫຍ່ ມາບອກຊື່ໆ ແຕ່ຜູ້ຢູ່ທາງຫຼັງນີ້ ພະວິນຍານນີ້ຊິເປັນຄົນຈັດການພີ່ນ້ອງເອງ. ອາເມນ ນະ. ສະນັ້ນຂອບຄຸນພະເຈົ້າທີ່ພະເຈົ້າເປີດເຜີຍເຄັດລັບການດຳເນີນຊີວິດ ໃຫ້ພວກເຮົາເຂົ້າສູ່ຊີວິດໄຊຊະນະ ອາເມນ ໃຫ້ເຂົ້າສູ່ຊີວິດທີ່ປ່ອຍປົງວາງໄດ້ ຕ່ຳຖ່ອມຍອມເສຍປຽບໄດ້. ອາເມນ ແລ້ວຢ່າລືມເດີ ຕ້ອງໃຊ້ເວລາ ຕ້ອງໃຊ້ເວລາ. ຫຼາຍຄົນມາແລ້ວບອກວ່າ ອາຈານເຈໄດ້ຮຽນຮຽບຮ້ອຍແລ້ວ ຫຼັກສູດນີ້ເອົາໄປໃຊ້ແລ້ວຄືບໍ່ເຫັນວ່າຊັ້ນ. ຖາມວ່າຮຽນຫຼັກສູດນີ້ເຮັດດົນແລ້ວຫວາ? 2-3 ເດືອນ ບາງຄົນກໍວ່າ 4-5 ເດືອນ. ມັນຕ້ອງໃຊ້ເວລາເປັນປີໆ ໃຊ້ເວລາ. ສຳຄັນທີ່ສຸດນະ ເມື່ອເຮົາເຮັດອັນນີ້ນະ ມີສິ່ງດຽວທີ່ພວກເຮົາຈົດຈຳກໍຄື ຫ້າມທໍ້ ຫ້າມທໍ້ ເດັດຂາດ ຢ່າທໍ້ ສູ້ຕໍ່ໄປ ກ້າວຕໍ່ໄປ ຫ້າມທໍ້ນະ. ທໍ້ໄດ້ແຕ່ບໍ່ຖອຍ. ໂດຍ ບໍ່ວ່າຊິເປັນຄົນທີ່ບໍ່ເຊື່ອພະເຢຊູກໍຢ່າ ຄົນທີ່ເຊື່ອພະເຢຊູກໍຢ່າ ຈຸດອ່ອນຂອງມະນຸດເຮົາທຸກມື້ນີ້ນະ ຄືການດີ້ນລົນກະເສືອກກະສົນ. ຜົນທີ່ໄດ້ກໍຄືເມື່ອຍ ເມື່ອຍ. ບາງຄົນດີ້ນລົນຫາເງິນຫາຄຳ ໄດ້ຢູ່ເງິນຫາຄຳ ໄດ້ ອາດຈະໄດ້ຫຼາຍ ຫຼືອາດຈະໄດ້ໜ້ອຍ ຫຼືອາດຈະພໍໃຈ ຫຼືບໍ່ພໍໃຈ ແຕ່ສຸດທ້າຍກໍເມື່ອຍ ຍ້ອນແຮງທີ່ມັນດີ້ນລົນ ມັນສູ້ ມັນກະເສືອກກະສົນ ມັນເສຍເງິນເສຍຄຳ ມັນເຮັດດີ້ນລົນໃນຊີວິດນະ ຈົນເມື່ອຍແລ້ວ. ແຕ່ວ່າບາງຄົນນະ ດີ້ນເທົ່າໃດກໍບໍ່ໄດ້ ແມ່ນບໍ່? ດີ້ນເທົ່າໃດກໍແຮ່ງເມື່ອຍຫຼາຍເທົ່ານັ້ນ ແລ້ວກໍບໍ່ໄດ້ອີກຊ້ຳ. ບາງຄົນນະດີ້ນລົນຕໍ່ສູ້ ເພາະສຸຂະພາບເພິ່ນເສຍ ປ່ວຍ ເຈັບເປັນ ດີ້ນລົນໄປຫາໝໍ ໄປເອົາຊອກຢາດີໆ ໄປຫາໝໍດີໆ ໄປເຮັດຈັ່ງໃດມາກໍເມື່ອຍແລ້ວ. ມີຄົນລົງເຟສ ດຽວນີ້ເຂົາເຈົ້າແຊກັນຫຼາຍຂະໜາດເລີຍ. ມີພໍ່ລູກຄູ່ໜຶ່ງນອນຢູ່ຫຼຸມຝັງສົບ. ລູກສາວຫັ້ນເປັນມະເຮັງ ໄປຫາໝໍ ໄປຫາໂຮງໝໍໃດໂຮງໝໍໃດກໍບໍ່ຮັບແລ້ວ ແລ້ວກໍບອກວ່າລູກເຈົ້ານີ້ທຳໃຈຊະ ລູກເຈົ້ານີ້ເປັນມະເຮັງທີ່ຮັກສາບໍ່ໄດ້ແລ້ວ ມັນຊິຕາຍບໍ່ດົນ. ພໍ່ກໍເລີຍອຸກໃຈຫຼາຍ ພໍ່ກໍເລີຍວ່າເຮັດຈັ່ງໃດໃຫ້ລູກເຮົານີ້ຄຸ້ນເຄີຍ ບໍ່ຢ້ານຄວາມຕາຍ ແລະເຮັດໃຫ້ເຮົານີ້ທຳໃຈໄດ້. ພໍ່ກໍເລີຍໄປຂຸດຫຼຸມ ຫຼຸມບ່ອນຊິເອົາກະໂຫຼງລູກໃສ່ນະ ໄປຂຸດຫຼຸມ ແລ້ວກໍແຕ່ລະມື້ພາກັນພໍ່ເອົາລູກຫັ້ນໄປນອນຫຼິ້ນຢູ່ຫັ້ນ ລູກກໍອຸ້ມຕຸກກະຕາເປັນຕາແພງຕາແພງ ເຫັນຢູ່ເນາະ. ເຫັນ. ພໍ່ກໍນອນຢູ່ ແລ້ວຈັກແມ່ນຜູ້ໃດເປັນຄົນຖ່າຍໃຫ້ ຄືຊິແມ່ນແມ່. ເອົ້າ ຊິແມ່ນໃຜຊັ້ນນະເນາະ ຄັນບໍ່ແມ່ນແມ່ຖ່າຍ. ກໍເລີຍເປັນຂ່າວແຊກັນໄປທົ່ວ. ນີ້ແຫຼະຄືຈຸດຈົບຂອງມະນຸດ ຫຼຸມຝັງສົບ. ຊິຫາມາໄດ້ສ່ຳໃດກໍຢ່າ ດີ້ນລົນສ່ຳໃດກໍຕາມ ຄວາມຫວັງສຸດທ້າຍຂອງມະນຸດກໍຄືຄວາມຕາຍ. ບາງຄົນເປັນພະຍາດ ເປັນໂລກ ເປັນມະເຮັງ ຄືຈຸດຈົບກໍຄືທຳໃຈ. ເງິນທີ່ຫາມາໄດ້ນະ ເປັນລ້ານ ເປັນໂກດ ເປັນຫຍັງກໍຢ່າ ຈັກລ້ານ ຮ້ອຍລ້ານ ສຸດທ້າຍມາກໍມາຈ່າຍໃຫ້ໂຮງໝໍເບິດ ກໍບໍ່ຍັງ ມາປົວ ແລ້ວກໍບໍ່ຍັງຫຍັງເລີຍ. ນັກວິທະຍາສາດຄົນໜຶ່ງ ລາວເປັນນັກວິທະຍາສາດທີ່ດັງຫຼາຍ ລາວເວົ້າວ່າ ລາວຂຽນເລື່ອງພະເຈົ້າງຶດມະນຸດ. ລາວວ່າ ພະເຈົ້ານີ້ເບິ່ງມະນຸດນີ້ ທຸກມື້ນີ້ພະເຈົ້າງຶດ ງຶດແນວໃດ? ພະເຈົ້າເນາະ ຢູ່ເທິງຟ້າເນາະ ຢູ່ເທິງສະຫວັນເນາະ ເພິ່ນເບິ່ງມະນຸດເຮົາແຕ່ລະຄົນນີ້ ເພິ່ນຫຼຽວເບິ່ງແລ້ວເພິ່ນງຶດ ເພິ່ນ ໂອ້ ງຶດ ງຶດຫຼາຍ. ງຶດຈັ່ງໃດ? ມະນຸດເດີ ພະຍາຍາມຍອມເສຍສຸຂະພາບ ຍອມເສຍສຸຂະພາບເດ້ ຕື່ນແຕ່ເດິກ ລຸກແຕ່ເຊົ້າ ບໍ່ຍອມກິນເຂົ້າ ເຮັດຢູ່ ເຮັດໂທລະສັບນີ້ໂທລະສັບນັ້ນ ຫາເງິນຫາຄຳແບບດີ້ນລົນ ບາງເທື່ອກໍລືມກິນເຂົ້າ 2-3 ໂມງໄປຈັ່ງຄ່ອຍກິນ ຫຼືວ່າບາງຄົນກໍລືມກິນຮອດເຂົ້າ ແລ້ວກໍໄປກິນຮອດຕອນແລງບາດດຽວ. ສຸດທ້າຍມາເປັນຫຍັງ? ເປັນກະເພາະ ເປັນໂລກກະເພາະ. ແລ້ວບັດນີ້ມັນເກີດຄວາມກົດດັນ ກົດໄຫຼຍ້ອນ ກົດນີ້ກົດນັ້ນ ມັນມາ ບັດນີ້ມັນຕາມມາ ບັດນີ້ເປັນໂລກຫົວໃຈ ຄິດຫຼາຍ ອຸກໃຈຫຼາຍນຳເງິນ ເສຍເງິນໄປຫຼາຍໂພດ ອຸກໃຈເສຍຫຼາຍ ເປັນໂລກຫົວໃຈ ບັດນີ້ຫົວໃຈຟິວ. ບັດນີ້ສະໝອງຄິດຫຼາຍ ບັດນີ້ສະໝອງຄິດຫຼາຍ ປະສາດ ເປັນປະສາດອ່ອນໆ ບັດນີ້ ເປັນປະສາດອ່ອນໆ ອ່ອນໆຫຼາຍຂຶ້ນ ມັນຫຼາຍຂຶ້ນ ຫຼາຍຂຶ້ນ ເປັນປະສາດແກ່ຂຶ້ນບັດນີ້ນະ ເປັນບ້າເນາະ. ຄືຄົນເຮົາມັນຈະມີພະຍາດ ມີຫຍັງໂລກຫຍັງຕາມມາ ເພາະວ່າເຮົາດີ້ນລົນຫາເງິນຫາຄຳ ເຮົາກະເສືອກກະສົນ ເຮົາຍອມເສຍສຸຂະພາບ ເພື່ອຊິໄດ້ເງິນມາ. ບັດນີ້ນະ ພະເຈົ້າງຶດ ງຶດແນວໃດ? ເຮົາໄດ້ເງິນມາແລ້ວ ບັດນີ້ເຮົາເສຍສຸຂະພາບແລ້ວເດ້ ບັດນີ້ນະ ເຮົາເສຍສຸຂະພາບ ແລ້ວບັດນີ້ເຮົາຍອມເສຍເງິນທີ່ຫາມາຕະຫຼອດຊາດຫັ້ນນະ ມາປົວເຮົາ ມາປົວເຮົາ ແລ້ວເງິນຫັ້ນເບິດ ປົວກໍປົວບໍ່ໄດ້. ອັນນີ້ພະເຈົ້າງຶດຫຼາຍ ພະເຈົ້າ ມະນຸດຄືພາກັນເຮັດແບບນີ້ ເປັນຫຍັງບໍ່ຮັກສາສຸຂະພາບ ແລ້ວຄ່ອຍໆຫາເງິນ ມັນດີກວ່າ. ອັນນີ້ຍອມບໍ່ກິນເຂົ້າກິນນ້ຳ ຍອມ ມີຫຍັງກໍ ເຂົາເອີ້ນ stress ພາສາລາວ stress ກົດດັນ ຄວາມກົດດັນເນາະ ດີ້ນລົນເນາະ ຊອກຫາເງິນຫາຄຳ ໂອ້ ຈັ່ງຊີ້ຈັ່ງຊັ້ນ ເອົາແຕ່ແນວຊິເຮັດ ຍອມເສຍສຸຂະພາບ ຍອມລົ້ມ ຍອມເຈັບ ຍອມປ່ວຍ ຕື່ນແຕ່ເດິກໆ ນອນກໍເດິກໆ ເວລາພັກຜ່ອນໜ້ອຍດຽວ ຊີ້ນະ ກິນກໍກິນໜ້ອຍດຽວ ສຸດທ້າຍມາເສຍສຸຂະພາບ. ບັດນີ້ໄດ້ເງິນຢູ່ໄດ້ ແລ້ວເອົາເງິນຫັ້ນນະມາປົວສຸຂະພາບຕົວເອງ. ເຂົ້າໃຈບໍ່ນີ້? ເຂົ້າໃຈບໍ່? ກະສ່ຳບໍ່ຫາກໍຄືເກົ່າ. ຍອມເສຍສຸຂະພາບໄປຫາເງິນ ບັດນີ້ເສຍສຸຂະພາບແລ້ວ ເອົາເງິນມາປົວສຸຂະພາບ ຍອມເສຍເງິນມາຫາສຸຂະພາບ ອັນນີ້ນະເດ້. ອັນນີ້ແມ່ນພະເຈົ້າງຶດຫຼາຍ ພະເຈົ້າງຶດມະນຸດ ມະນຸດປ້າ ຕ້ອງພາກັນໂງ່ແທ້ ຄັນຊິເວົ້ານະ ມະນຸດຄືເປັນແນວນີ້ ໂດຍ ແມ່ນຄວາມຈິງ. ໂດຍ ແລ້ວບັດນີ້ພະເຈົ້າງຶດອີກອັນໜຶ່ງ ພະເຈົ້າຫຼຽວເບິ່ງມະນຸດນີ້ ພະເຈົ້າງຶດ ງຶດຫຼາຍ ງຶດຈັ່ງໃດ? ມະນຸດເນາະ ໃຫຍ່ຂຶ້ນມາເນາະ ຟ້າວຢາກໃຫຍ່ ເດັກນ້ອຍນະ ໂອ້ຍ ເຮົາຢາກເປັນຜູ້ໃຫຍ່ ຢາກເປັນຜູ້ໃຫຍ່ ຢາກເປັນຜູ້ໃຫຍ່. ບັດນີ້ເປັນຜູ້ໃຫຍ່ແລ້ວເປັນຈັ່ງໃດ? ບັດນີ້ຢາກກັບໄປເປັນເດັກນ້ອຍ. ພະເຈົ້າຢູ່ເທິງສະຫວັນຫຼຽວເບິ່ງມະນຸດນີ້ ງຶດຫຼາຍ ງຶດ ໂງ່ເດ້ ຄ່ອຍໆໄຕ່ເຕົ້າຂຶ້ນມາເນາະ ເປັນຜູ້ໃຫຍ່ກໍຄ່ອຍໆເປັນຂຶ້ນໄປ ຮຽນຮູ້ພັດທະນາຕົວເອງຂຶ້ນ ນີ້ຢາກຟ້າວເປັນຜູ້ໃຫຍ່. ເຫັນບໍ່? ເຮົາຫຼາຍຄົນພາກັນຫາໃຫຍ່ຂຶ້ນ ໃຫຍ່ຂຶ້ນເນາະ ຢາກທຳຕົວເອງເປັນຜູ້ໃຫຍ່ ແມ່ນບໍ່ລະ? ຢາກເຮັດຕົວເອງນະເປັນ ໂອ້ ຂ້ອຍເປັນຜູ້ໃຫຍ່ ຂ້ອຍເປັນຜູ້ໃຫຍ່ ຂ້ອຍສະຫຼາດ ຂ້ອຍດີ ຂ້ອຍສະຫຼາດ ໃຫຍ່ຂຶ້ນ ໃຫຍ່ຂຶ້ນ. ບັດນີ້ ບັດຮອດຍາມເພິ່ນໃຫຍ່ເພິ່ນເຖົ້າແລ້ວ ບັດນີ້ນະ ໂອ້ ຕາຍ ເວລາຜ່ານໄປໄວໆເນາະ ຢາກກັບໄປເປັນເດັກນ້ອຍຄືນ. ພະເຈົ້າງຶດຫຼາຍ. ເພາະສະນັ້ນ ຈັ່ງໃດກໍຢ່າ ເຮົາຊິດີ້ນລົນແນວໃດກໍຕາມ ພົມລິຂິດ ຟ້າລິຂິດ ພະເຈົ້າລິຂິດ ເພິ່ນຢູ່ເທິງ ເພິ່ນລິຂິດເຮົາ. ເຮົາຊິເຮັດຫຍັງກໍຢ່າ ດີ້ນລົນໄປໂລດ ຄັນພະເຈົ້າບໍ່ໃຫ້ມີກໍບໍ່ໄດ້ມີ. ແມ່ນແລ້ວ. ດີ້ນລົນໄປໂລດ ເສຍສຸຂະພາບຈັ່ງໃດກໍຢ່າ ສຸດທ້າຍມາປົວຕົວເອງບໍ່ໄດ້ກໍຕາຍຊື່ໆນະ. ແລ້ວບັດນີ້ຢາກແກ້ໄຂເຮັດຈັ່ງໃດ? ເຮົາມາຫາພະເຈົ້າ ມາຫາພະເຢຊູ. ຜູ້ໃດເຈັບ ຜູ້ໃດປ່ວຍ ຫຼາຍຄົນເຈັບປ່ວຍກໍເຊົາແລ້ວ. ຜູ້ໃດມີບັນຫາເລື່ອງການເງິນການຄຳ ພະເຈົ້າກໍແກ້ໄຂ ພະເຈົ້າກໍຊ່ອຍໄດ້ຫຼາຍຄົນແລ້ວ. ແມ່ນ. ຂໍໃຫ້ເຮົາຍ່າງໃຫ້ມັນຖືກ ເດີນໃຫ້ມັນຖືກ. ເມື່ອເຮົາເດີນຖືກ ຍ່າງຖືກ ເຮັດຕາມພະຄຳພີທີ່ພະເຈົ້າສັ່ງນັ້ນຖືກ ເອີ້ນວ່າເຮັດຕາມຂັ້ນຕອນຂອງໃບສັ່ງຢາທີ່ໝໍສັ່ງເນາະ. ເຮົາເຮັດຕາມໃບສັ່ງຂອງພະເຈົ້າສັ່ງ ພະເຈົ້າກໍດູແລເຮົາ ພະເຈົ້າກໍຊ່ອຍເຮົາ ພະເຈົ້າກໍແກ້ໄຂບັນຫາຊີວິດເຮົາ. ການມາຫາພະເຈົ້ານີ້ໄດ້ປຽບຫຼາຍ. ບາງຄົນເປັນພະຍາດ ບໍ່ຕ້ອງເສຍເງິນປົວກໍໄດ້ເຊົາ. ລິດເດດ ເອົາລິດເດດ ເອົາປາຕິຫານ ເອົາການອັດສະຈັນປົວ. ເອເມນບໍ່? ເອເມນ. ເຮົາບໍ່ຕ້ອງດີ້ນລົນກະເສືອກກະສົນ ອົດກິນເຂົ້າ ຕື່ນແຕ່ເດິກລຸກແຕ່ເຊົ້າ ພະຍາຍາມດີ້ນລົນເອົາຄວາມລ່ຳຄວາມລວຍ ຢູ່ຊື່ໆ ພະເຈົ້າກໍໃຫ້ລວຍ. ອັນແທ້ ພະເຈົ້າໃຫ້ມີ ບາງຄົນບໍ່ໃຫ້ລວຍກໍມີຢູ່ມີກິນ ກໍທຳມະດາ ບໍ່ຂາດບໍ່ເຂີນ ບໍ່ຂັດບໍ່ສົນ. ອັນນີ້ພະຄຳພີ ໃນພະຄຳພີເນາະ ຕະຫຼອດທັງເຫຼັ້ມເນາະ ແລ້ວກໍມີຜູ້ນຳຫຼາຍຄົນກໍເວົ້າ ອັນນີ້ເຂົາເຈົ້າເວົ້າຖືກເດ້. ຜູ້ໃດມາເຊື່ອພະເຈົ້ານີ້ ບໍ່ເຄີຍມີຂໍທານ. ຄົນທີ່ມາເຊື່ອພະເຈົ້ານະ ຄັນບໍ່ຂີ້ຄ້ານນະ ບໍ່ມີຈັກຄົນທີ່ມາເປັນຄຣິສຕຽນ ມາຮູ້ຈັກພະເຢຊູ ແລະ ເຊື່ອພະເຢຊູນີ້ ຊິເປັນຂໍທານນີ້ບໍ່ມີ ໃນໂລກນີ້ບໍ່ມີ ນອກຈາກມັນຂີ້ຄ້ານ. ຄົນຂີ້ຄ້ານ ຫຼືວ່າ ໂດຍ ບໍ່ມີຫຼືວ່າດອກ ຂີ້ຄ້ານ. ຄັນມັນນະ ໄດ້ຢູ່ໄດ້ກິນເນາະ ບ້ານເຮົາກໍບໍ່ໄດ້ແບບ ບໍ່ເປັນປະເທດທີ່ວ່າທຸກຍາກເກີນໄປນະ. ສະນັ້ນແລ້ວ ຢາກຫຼຸດພົ້ນຈາກບັນຫາເລື່ອງສຸຂະພາບ ມາຫາພະເຢຊູ. ຢາກຫຼຸດພົ້ນຈາກບັນຫາເລື່ອງເງິນເລື່ອງຄຳ ມາຫາພະເຢຊູ. ຢາກຫຼຸດພົ້ນຈາກຄວາມທຸກອຸກໃຈ ຄອບຄົວບໍ່ອົບອຸ່ນ ຄອບຄົວມີບັນຫາ ຜົວເມຍຜິດກັນ ຜົວເມຍບໍ່ເຂົ້າໃຈກັນ ລູກຫຼານບໍ່ເຂົ້າໃຈເຮົາ ຫາເງິນກໍຍາກ. ຄືມາຍາກແທ້ ໃຊ້ຊີວິດຢູ່ໃນໂລກນີ້ນະ. ວິທີທາງອອກເດີ ມາຫາພະເຢຊູ. ມາຫາພະເຢຊູ. ບໍ່ໄດ້ເສຍຄ່າຂາຍຫຍັງເລີຍ. ບໍ່ໄດ້ເສຍຄ່າຄູ່ຄ່າຂາຍ. ບໍ່ຕ້ອງເອົາທູບເອົາທຽນມາໄຕ້ ບໍ່ຕ້ອງເສຍຫົວໝູຫົວແມວ. ເກືອບວ່າຫົວໝາ ບໍ່ຕ້ອງເສຍຫົວໝູຫົວແມວ ບໍ່ຕ້ອງເສຍຫຍັງເລີຍ ຄືມາຫາພະເຢຊູລ້າໆ ອະທິຖານວ່າ ພະເຢຊູ ຂ້ານ້ອຍຮັກພະອົງ ຂ້ານ້ອຍຢາກຮູ້ຈັກພະອົງ ຊ່ອຍຂ້ານ້ອຍແດ່ ຂ້ານ້ອຍເປັນຫຍັງຄືມາທຸກແທ້. ໄປບາະຫຼາຍວັດແລ້ວ ໄປບາະກັບອາຈານຫຼາຍຄົນແລ້ວ ໄປຕ່າງແຂວງຕ່າງເມືອງ ໄປຮອດຕ່າງປະເທດພຸ້ນນະ ໄປແລ້ວ ປະເທດອິນເດຍກໍໄດ້ໄປມາແລ້ວ ແຕ່ຂ້ານ້ອຍມານີ້ບໍ່ຫຼຸດພົ້ນເວນກຳຈັກເທື່ອ. ໂອ້ຍ ຜົວກໍເພາະຜົວ ເມຍກໍເພາະເມຍ ຈົ່ມຢູ່ລະ. ຢາກຫຼຸດພົ້ນບໍ່? ມາຫາພະເຢຊູ. ລູກກໍເພາະລູກ ເອົາເປັນໃສ່ ມາຫາພະເຢຊູແລ້ວຊິໄດ້ພົ້ນທຸກສິ່ງທຸກຢ່າງນະ. ອາຈານເວົ້າຕົງໆເດີ ອາຈານກັບຫຼາຍຄົນເນາະ ພວກເຮົານີ້ບໍ່ແມ່ນຄົນໂງ່ ພວກເຮົາກໍບໍ່ແມ່ນຄົນງົມງາຍ ພວກເຮົາກໍເຄີຍດູຖູກ ເຂົາເຄີຍເວົ້າໃຫ້ພວກເຮົາເນາະວ່າ ລືມຊາດລືມສາສະໜາ ເຄີຍເຊື່ອສາສະໜາພຸດ ເຄີຍເຊື່ອສາສະໜາພາມ ເຄີຍເຊື່ອນີ້ເຊື່ອນັ້ນ ແລ້ວໂງ່ ພາກັນຖິ້ມຊາດຖິ້ມສາສະໜາຕົວເອງ ໄປເຊື່ອພະເຢຊູ. ສາສະໜາພະເຢຊູແມ່ນຂອງຝຣັ່ງວ່າຊັ້ນ. ທີ່ຈິງແລ້ວບໍ່ແມ່ນຂອງຝຣັ່ງ ທີ່ຈິງແມ່ນຂອງອິດສະຣາເອນ. ພະເຈົ້າອົງນີ້ນະ ພະເຢຊູນີ້ນະ ແມ່ນຂອງອິດສະຣາເອນ. ພະເຈົ້າເລືອກມາເກີດຢູ່ປະເທດອິດສະຣາເອນ. ເປັນຫຍັງພະເຈົ້າຈຶ່ງເລືອກເກີດຢູ່ອິດສະຣາເອນ? ອິດສະຣາເອນນະເປັນສູນກາງຂອງໂລກ. ເບິ່ງແຜນທີ່ແມ ເບິ່ງໃນແຜນທີ່ເຮົາຊິເຫັນວ່າປະເທດອິດສະຣາເອນນີ້ຢູ່ກາງເລີຍ. ເພື່ອຫຍັງ? ເພື່ອຊິແຜ່ຂະຫຍາຍເລື່ອງພະເຢຊູ ເລື່ອງສະຫວັນນະລົກ ເລື່ອງຄວາມລອດໃຫ້ເບິດທຸກຄົນທົ່ວໂລກໄດ້ງ່າຍ. ຄັນຢູ່ໄປຢູ່ແຈໜຶ່ງເນາະ ແລ້ວອອກມາມັນໄກ. ພະເຈົ້າອີ່ຕົນ ພະເຈົ້າເຫັນໃຈໃຫ້ຢູ່ຈຸດຕົງກາງເລີຍ. ເພາະສະນັ້ນບັດນີ້ ເຮົາຊິຢູ່ສາສະໜາໃດກໍຕາມ ພະເຈົ້າບໍ່ລັງກຽດເຮົາ. ເຮົາຊິເປັນເຊື່ອແນວໃດກໍຢ່າ ເຮົາຊິເຮັດຫຍັງກໍຕາມ ເຮົາຊິຊົ່ວບາບແນວໃດກໍຢ່າ ພະເຈົ້າບໍ່ໄດ້ສົນໃຈ. ພະເຈົ້ານະຢາກມາໄຖ່ເຮົາແຕ່ລະຄົນ ຢາກຊ່ອຍໃຫ້ເຮົາຊີວິດດີຂຶ້ນ ຢາກຊ່ອຍໃຫ້ເຮົາຊີວິດທີ່ວ່າມີສຸຂະພາບດີຂຶ້ນ. ເຈັບອອດໆແອດໆນະ ພະເຈົ້າອີ່ຕົນເຮົາ. ເພາະສະນັ້ນ ຜູ້ໃດມີບັນຫາ ມາຫາພະເຈົ້າ. ແລະ ພວກເຮົາທີ່ມາເຊື່ອແລ້ວ ເຮົາມາຖືກທາງ. ອາຈານເນາະ ເວົ້າຕົງໆ ສະຕິປັນຍາເນາະ IQ ນີ້ບໍ່ໄດ້ຕ່ຳໆ. ອາເມນ. ອາຈານບໍ່ໄດ້ໂງ່. ພະເຈົ້າໃຫ້ ເລື່ອງຄວາມສະຫຼາດກໍມີພໍສົມຄວນ. ແລະ ອາຈານບໍ່ແມ່ນວ່າຊິຄົນຊິມາຫຼອກ ມາເຊື່ອພະເຢຊູແລ້ວໄປນຳເຂົາ ຊິງົມງາຍ ບໍ່. ອາຈານຕ້ອງຄົ້ນ ໃຊ້ເວລາຄົ້ນຄວ້າ ເສຍເວລາໄປຮຽນຢູ່ມະຫາວິທະຍາໄລ 5 ປີຢູ່ຕ່າງປະເທດ ຢາກຮູ້ວ່າພະເຈົ້ານີ້ມີແທ້ບໍ່ ແລ້ວກໍອະທິຖານລອງເບິ່ງ ພິສູດລອງເບິ່ງ ເຮັດລອງເບິ່ງ ກໍໄດ້. ເມື່ອໄດ້ກໍເລີຍເຊື່ອ. ຫຼາຍຄົນທີ່ເຊື່ອກໍຍ້ອນເຂົາບໍ່ໄດ້ໂງ່ ເຂົາສະຫຼາດ ແລ້ວເຂົາກໍມາເຊື່ອພະເຈົ້າ. ປະເທດອາເມລິກາເອົາພະເຢຊູນະ ເອົາສາສະໜານີ້ນະ ເປັນຫຼັກຂອງປະເທດເລີຍ ເປັນສາສະໜາປະຈຳປະເທດ. ປະເທດອາເມລິກາ ພວກເຮົາຄິດວ່າໂງ່ຫວາ? ບໍ່ເດ້. ປະເທດເກົາຫຼີເໜືອ ເກົາຫຼີ ອັນພວກເຮົາເບິ່ງລະຄອນເຂົານະ ເຫັນເນາະ ເກົາຫຼີເໜືອ ເກົາຫຼີເໜືອ ຫຼື ເກົາຫຼີໃຕ້? ເກົາຫຼີໃຕ້. ເກົາຫຼີໃຕ້ເນາະ ພວກອັນຢອງຊຸນຮິນ ຮິນຊຸງຢອງນະ ພວກນີ້ນະ ພວກເກົາຫຼີທີ່ມາບ້ານເຮົາເນາະ ເກົາຫຼີໃຕ້ເນາະ ດາລາດັງໆ ພວກນີ້ນະ ເຂົາເຈົ້າເອົາສາສະໜາຄຣິດເດ້ ເຊື່ອພະເຢຊູເປັນປະຈຳຊາດແລ້ວເດ້. ແມ່ນ. ເຂົາປ່ຽນແລ້ວ ເອົາພະເຢຊູເປັນສາສະໜາປະຈຳຊາດເລີຍ ສາສະໜາຄຣິດ. ເປັນຫຍັງ? ເຂົາເຈົ້າບໍ່ໄດ້ໂງ່ແມ່ນບໍ່? ເຂົາເຈົ້າສະຫຼາດ ແລ້ວປະເທດເຂົາຈະເລີນຂຶ້ນເດ້ ຈະເລີນຂຶ້ນ ແມ່ນນະ ພັດທະນາຂຶ້ນ. ຊຳຊຸງ ຊຸມື້ນີ້ເຮົາໃຊ້ຂອງເຂົາໄດ້ນະ. ແມ່ນ. ພະເຈົ້າໃຫ້ສະຫຼາດ. ຊຳຊຸງແປວ່າສາມດາວ. ຊຳຊຸງແປວ່າສາມດາວອະ. ໂທລະສັບສາມດາວ. ໂດຍ ແລ້ວແຕ່ ຈັ່ງໃດກໍຢ່າ ຄືເກົາຫຼີເນາະ ອາເມລິກາເນາະ ຫຼາຍປະເທດເຂົາເຈົ້າເອົາພະເຢຊູນີ້ເປັນສາສະໜາປະຈຳຊາດຂອງເຂົາ ເຂົາບໍ່ໄດ້ໂງ່. ແລ້ວວິວັດທະນາການ ວິທະຍາສາດ ເທັກໂນໂລຢີ ແມ່ນຫຍັງ ເຂົາເຈົ້າກ້າວໜ້າໄປໄກ. ອາເມລິກາມີອາຍຸ 200 ປີ ອາເມລິກາເດ້ ປະເທດອາເມລິກາມີອາຍຸແຕ່ 200 ປີ ພວກເຮົາມີອາຍຸປະມານ 500 ປີ ປະເທດລາວນະ 500 ປີ ນັບຕັ້ງແຕ່ເຈົ້າຟ້າງຸ່ມ ລວບລວມອານາຈັກລ້ານຊ້າງ 500 ປີ ພວກເຮົາໄປຮອດໃສ? ຂີ້ຝຸ່ນກໍຍັງໄຫງ່ເໝືອນເດີມ ແຕ່ສຳລັບອາເມລິກາເນາະ ສຳລັບອາເມລິກາ 200 ປີເຂົາເຈົ້າຈະເລີນ. ອັນນີ້ບໍ່ແມ່ນເວົ້າດູຖູກ ແຕ່ເຮົາເວົ້າຄວາມຈິງ ຄືການເຊື່ອໃນພະເຈົ້າ ແລ້ວຈະມີຜົນຄວາມແຕກຕ່າງ ຄວາມຈະເລີນມາຮອດໄວ. ມີພໍ່ນາຄົນໜຶ່ງ ຄິດໄດ້ເລື່ອງໜຶ່ງເນາະ ມີພໍ່ນາຄົນໜຶ່ງຢູ່ຊົນນະບົດ ສະໄໝນີ້ນີ້ແຫຼະ ພໍ່ນາຄົນນີ້ລາວກໍປູກເຂົ້າ ເຮັດໄຮ່ເຮັດນາມາຫຼາຍປີ ກໍບໍ່ຄ່ອຍສົມບູນປານໃດ. ເຂົ້າເກີດມາກໍບໍ່ແບບ ຄືເມັດມັນກໍບໍ່ເຕັມ ເມັດກໍນ້ອຍໆ ແລ້ວຂາຍກໍບໍ່ໄດ້ລາຄາ ເຂົ້າບໍ່ງາມ ເວົ້າງ່າຍໆ. ປາກົດວ່າມີມື້ໜຶ່ງລາວໄດ້ຍິນໂຄສະນາ ສະບາຍດີພີ່ນ້ອງ ພວກເຮົາມີສິນຄ້າມາຈາກເມືອງໄທ ໂຄສະນາມາແຕ່ໄທເນາະ ເອົາປຸ໋ຍມາໄທ ເອົາປຸ໋ຍຈາກເມືອງໄທນຳມາເຂົ້າລາວ. ປຸ໋ຍນີ້ພວກເຮົາຊື່ວ່າປຸ໋ຍອີຂຽວນາໂນ ເພິ່ນກໍວ່າປຸ໋ຍອີຂຽວນາໂນໃສ່ແລ້ວນີ້ ຜົນຜະລິດນີ້ຈະເພີ່ມພູນ ອອກໝາກງາມ ເຂົ້າເຕັມເມັດເຕັມໜ່ວຍ ຂາຍໄດ້ລາຄາ. ພໍ່ນາຄົນນີ້ກໍລອງຟັງເບິ່ງ ເອີ ແມ່ນແທ້ວ່າ ກໍລອງໄປຊື້ມາເຮັດລອງໃສ່ເບິ່ງ. ປາກົດວ່າເອົາມາຊື້ມາໃສ່ແລ້ວນະ ເຂົ້າຂອງລາວນະປ່ຽນ ເຂົ້າກໍງາມ ເມັດກໍໃຫຍ່ ເອົາໄປຂາຍກໍໄດ້ລາຄາ ເຂົ້າກໍດົກ ເຂົ້າກໍຫຼາຍ. ເຫັນຄວາມແຕກຕ່າງເນາະ? ຄັນເຮົາເຮັດລະບົບທີ່ເຮົາເຮັດຢູ່ມັນບໍ່ເກີດນະ ລອງຫາລະບົບໃໝ່ເບິ່ງ. ຄັນເຮົາເຊື່ອໃນສິ່ງທີ່ເຮົາເຄີຍເຊື່ອມາກ່ອນ ແລ້ວປາກົດວ່າຊີວິດເຮົາບໍ່ໄປໃສມາໃສ. ເວົ້າຕົງໆ ຂ້ານ້ອຍແຕ່ກ່ອນເປັນສາສະໜາພຸດເນາະ ແລ້ວກໍສາສະໜາຜີ ຄົນຊາວຈີນ ຊາວຫວຽດ ຄົນຫວຽດ ຄົນຫຍັງ ເຂົາເຈົ້າ ຄົນຈີນ ຄົນຫວຽດ ຄົນຕ່າງປະເທດ ສ່ວນຫຼາຍເຂົາເຈົ້າຈະຖືຜີ ຖືຜີພໍ່ຜີແມ່ ຫຼືວ່າຖືພຸດນຳພວກເຮົາກໍມີ. ແລ້ວປາກົດວ່າຂ້ານ້ອຍກໍເຄີຍເປັນແບບນັ້ນ ແຕ່ປາກົດວ່າຊີວິດຂອງຂ້ານ້ອຍເມື່ອບໍ່ໄປຮອດໃສ ບໍ່ໄປມາໃສ ແລ້ວພະເຢຊູມາສະເໜີທາງໃຫ້ຂ້ານ້ອຍ ຂ້ານ້ອຍກໍເອົາລອງເບິ່ງ ຄົ້ນຄວ້າລອງເບິ່ງ ສຸດທ້າຍມາກໍໄດ້ມາພົບພະເຢຊູ. ອາເມນ. ຊີວິດຂອງຂ້ານ້ອຍເດີ ຢາກບອກທຸກຄົນ ບໍ່ເຄີຍຂາດສັນຕິສຸກ ບໍ່ເຄີຍຂາດຄວາມສຸກ. ອາເມນ. ບໍ່ໄດ້ລວຍ ບໍ່ໄດ້ລວຍ ພໍກິນ ບໍ່ໄດ້ລວຍ ແຕ່ວ່າມີຄວາມສຸກຫຼາຍ. ທຳມະດາແຕ່ກີ້ຂ້ານ້ອຍຢູ່ອາເມລິກາ ຂ້ານ້ອຍດີ້ນລົນຢາກມີລົດງາມໆ ຢາກມີເຮືອນຫຼັງໃຫຍ່ໆ ແຕ່ວ່າມາຢູ່ປະເທດລາວເນີ້ຍ ບໍ່ໄດ້ຕ້ອງການຢາກຂີ່ລົດໃຫຍ່ເດ້ ບໍ່ຕ້ອງການ. ແມ່ນ ແຕ່ວ່າກໍມີຄົນເອົາໃຫ້ຂີ່ຢູ່ ກໍມີຄົນເອົາໃຫ້ຂັບຢູ່. ແຕ່ວ່າຄວາມຕ້ອງການນະ ຕ້ອງການບໍ່? ບໍ່ເລີຍ ບໍ່. ຂ້ານ້ອຍຢາກ ໃຈຂ້ານ້ອຍ ຂ້ານ້ອຍມັກຂີ່ລົດເວບ ເວບ 100 ເວບ 100 ໜຶ່ງ ປະຢັດນ້ຳມັນ ສອງ ຊອກແຊກໄດ້. ແມ່ນ ລອດໄປຮອດງ່າຍ. ໃຜຊິວ່າແນວໃດກໍຢ່າ ໂອ້ຍ ຜູ້ຊາຍຄົນນີ້ ເບິ່ງແມ ເບິ່ງເຕະເສະຕະສະ ເບິ່ງຄືບໍ່ມີຖານະ ເບິ່ງຄືບໍ່ລວຍ ເບິ່ງຄືຈັ່ງໃດຫຍັງ ຂ້ານ້ອຍບໍ່ໄດ້ສົນໃຈ. ແລ້ວແຕ່ ເຮົາມີຄວາມສຸກກໍແລ້ວກັນ. ແລະອີກຢ່າງໜຶ່ງ ເຮົາຄິດໃນໃຈ ໂອ້ ຂ້ອຍມີເງິນຫຼາຍກວ່າເຈົ້າອີກ ແມ່ນບໍ່ລະ? ແມ່ນແຫຼະ. ໂດຍບາງຄົນມີລົດໃຫຍ່ ບາງຄົນ ມີເງິນບໍ່ລະ? ດູດີ ກຸໂກ້ຫຼູຫຼາ. ຂໍໂທດເດີ ຂໍເວົ້າຕົງໆເນາະ ບໍ່ແມ່ນອວດເນາະ ຂໍໂທດ ມີເງິນສ່ຳເຮົາບໍ່ຫັ້ນນະ? ແລ້ວກໍຂີ້ສໍ້ ມີກໍມີຂີ້ສໍ້. ສຳລັບ ບາງຄົນໄປດາວເອົາກໍມາຂີ່ກໍມີ ດາວເອົາກໍມີ ເປັນທຸກກົດດັນ ແມ່ນບໍ່? ພະຍາຍາມຫາເງິນມາໃຊ້ໜີ້ຈ່າຍຜ່ອນ. ຢູ່ຂ້າງເຮືອນຂ້ານ້ອຍຫັ້ນນະ ຈ່າຍມາໄດ້ 5 ປີ ເລີ່ມມາເວົ້າຂວັນກັນ ເອົາບັດນີ້ ມາເລີຍ ມາເລີຍ ເປີດເລີຍ ເປີດເລີຍ. ບໍ່ແມ່ນເວົ້າຂວັນເນາະ ເວົ້າຍົກຕົວຢ່າງ. ບໍ່ມີເງິນໃຫ້ເຂົາ ເຂົາເອົາໄປ ແຕ່ວ່າຈ່າຍມາແລ້ວ. ແທ້ ແທ້. ຍ້ອນວ່າຢາກມີ. ໂດຍ ແລ້ວລົດໃຫຍ່ກັບລົດຈັກມັນເສຍປຽບ ມັນໄດ້ປຽບກັນຫຼາຍບ່ອນໃດ? ຄືລົດໃຫຍ່ນີ້ ອາທິດໜຶ່ງ 100,000 ບໍ່ພໍເດ້ ແມ່ນບໍ່? ມັນຕ້ອງຈັກແສນ ພີ່ນ້ອງເລະ? ສາມ ສອງ ລົດຈັກເຮົານີ້ 20,000 ອາທິດໜຶ່ງປະມານ 200,000 ຢ່າງໜ້ອຍເດີ ຢ່າງໜ້ອຍຂີ່ແບບຂີ່ທຳມະດາເນາະ. ຄັນຊິຂີ່ໄປຫຼິ້ນໄປທ່ຽວໄກໆນີ້ປະມານ 300,000 ຫຼືສີ່ເນາະ. ບັດນີ້ລົດແພງໆນີ້ແຮ່ງໃຊ້ນ້ຳມັນຫຼາຍ ລົດແພງໆແຮ່ງກິນນ້ຳມັນຫຼາຍ. ເງິນກໍຕິດຕົງຫຼາຍ. ໂດຍ ເງິນກໍຕ້ອງໃຊ້ຫຼາຍ. ບັດນີ້ເງິນເດືອນສ່ຳໃດສ່ຳໜຶ່ງມັນກໍເບິດເນາະ. ສຳລັບຂ້ານ້ອຍນີ້ ໂອ້ ຂີ່ລົດເວບ 100 ນີ້ສະບາຍ ອາທິດໜຶ່ງ 20,000. ແຕ່ວ່າຕ່າງກັບອາຈານ ຮະ? ໄປຫາຜູ້ໃຫຍ່ນີ້ ໂອ້ ຄັກ. ຂີ່ລົດໃຫຍ່ໄປຫາຜູ້ໃຫຍ່ນີ້ຄັກເດ້ ຄັນຂີ່ລົດຈັກໄປຜູ້ໃຫຍ່ບໍ່ຖາມ. ສຳລັບຂ້ານ້ອຍວ່າ ຂ້ານ້ອຍຂີ່ລົດຈັກໄປຫາຜູ້ໃຫຍ່ ເຂົ້ານຳຜູ້ໃຫຍ່ໄດ້. ແມ່ນ. ເພາະວ່າຜູ້ໃຫຍ່ດຽວນີ້ນະ ພວກນາຍ ພວກຫົວໜ້າພາສີ ພວກຫົວໜ້າຕຳຫຼວດນີ້ນະ ຫົວໜ້າຕຳຫຼວດຢູ່ຕຳຫຼວດຈະລາຈອນນີ້ ຂ້ານ້ອຍຮູ້ຈັກ. ເພິ່ນກໍຮູ້ຈັກອາຈານ. ເຄົາລົບກັນ ຊື່ຫຼອຍ ເປັນຫົວໜ້າຕຳຫຼວດຈະລາຈອນ. ຍັງເຫັນຢູ່ ໂອ້ ເຫັນຢູ່ ມີບັນຫາຫຍັງໂທຫາລາວ ເຈີຕຳຫຼວດກັກຢູ່ໃສນະ ໂທຫາລາວ ຖືກປ່ອຍໂລດ ປ່ອຍເດີ ຄົນເຮົາເດີ ຄົນເຮົາເດີ ປ່ອຍເດີ ປ່ອຍ. ຊິຂ້າມໄປໜອງຄາຍເນາະ ບໍ່ຕ້ອງເຮັດໜັງສື ບໍ່ຕ້ອງເຮັດບັດຫຍັງເລີຍ ຂ້າມໄປໄດ້ເລີຍ. ສັກຊ່ອຍແດ່ ສັກໂທຫາແດ່ ສັກເນາະ ສັກປະເສີດ ສັກປະເສີດກໍໂທ ຄົນເຮົາເດີ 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 ຄົນເຮົາ ຜົມຂາວໆຢູ່ຂ້າງນີ້ ຄົນເຮົາເດີ ຂີ່ໄປປຶບເຫັນປັບ ຄົນເຮົາ ໄປ. ຄືກໍບໍ່ແມ່ນຫຼິ້ນເສັ້ນ ຫຼິ້ນໄດ້ກໍຫຼິ້ນເນາະ. ພະເຈົ້າໃຫ້ສະຫຼາດ. ໂດຍ ຄືຈັ່ງໃດດີ ເຮົາສະແຫວງຫາພະເຈົ້າ ສະແຫວງຫາພະເຢຊູ ຄວາມສຸກມັນຊິຫຼັ່ງໄຫຼເຂົ້າມາ. ແມ່ນແລ້ວ. ແລ້ວກະການຢູ່ພໍພຽງ ການປົງປ່ອຍວາງໃນໂລກນີ້ ໃນຊີວິດນີ້ນະ ມັນຈະຄ່ອຍເປັນໄປ. ບໍ່ອຸກໃຈ. ເຮົາບໍ່ຕ້ອງດີ້ນລົນ ບໍ່ຕ້ອງອຸກໃຈກັບຊີວິດອີກ. ເພາະສະນັ້ນ ມື້ນີ້ເນາະ ມື້ນີ້ຫຼານຊາຍເພິ່ນໄປເຕະສອງເນາະ ເຄີຍໄປ ໄປຫຼາຍເທື່ອ ແລ້ວປາກົດວ່າເພິ່ນຈົ່ມກັບອັນນ້າບ່າວເພິ່ນວ່າ ຍັງບໍ່ໄດ້ຮັບເຊື່ອ ຍັງບໍ່ໄດ້ອະທິຖານຮັບພະເຢຊູ. ຈັກໜ້ອຍແມ່ກໍເມືອ. ສະນັ້ນມື້ນີ້ພວກເຮົາຊິພາເພິ່ນຮັບເຊື່ອພະເຢຊູເນາະ. ລະມາ ໄປຢືມເງິນອ້າຍໄລ. ໂອເຄ ເວົ້ານຳອາຈານເດີ. ພະເຢຊູ ຂ້ານ້ອຍຢາກຮູ້ພະອົງ ຢາກຮູ້ຄຳຕອບຂອງຊີວິດ ຢາກຮູ້ຄຳຕອບຂອງຊີວິດ ຢາກສະຫຼາດຂຶ້ນ ຢາກສະຫຼາດ ຢາກຮຽນເກັ່ງ ຢາກຮຽນເກັ່ງ ຢາກມີສຸຂະພາບດີ ຢາກມີສຸຂະພາບ ເວລາຂ້ານ້ອຍເຕີບໂຕເປັນຜູ້ໃຫຍ່ ເວລາຂ້ານ້ອຍເຕີບໂຕເປັນຜູ້ໃຫຍ່ ໃຫ້ພະອົງ ໃຫ້ພະອົງ ນຳພາ ນຳພາ ໃຫ້ປະສົບຄວາມສຳເລັດ ໃຫ້ປະສົບຄວາມສຳເລັດ ໃຫ້ຂ້ານ້ອຍມີຄວາມສຸກ ໃຫ້ຂ້ານ້ອຍມີຄວາມສຸກ ຂໍຝາກຊີວິດຂ້ານ້ອຍ ຂໍຝາກຊີວິດ ໄວ້ກັບພະອົງ ໄວ້ກັບພະອົງ ຂ້ານ້ອຍຂໍບັງເກີດໃໝ່ ຂ້ານ້ອຍບັງເກີດໃໝ່ ຂໍເຊື່ອພະເຢຊູ ຂໍເຊື່ອພະເຢຊູ ຮັບພະເຢຊູ ຮັບພະເຢຊູ ເປັນພະເຈົ້າຂອງຂ້ານ້ອຍ ເປັນພະເຈົ້າ ພະເຢຊູຕາຍໄຖ່ບາບຂ້ານ້ອຍ ພະເຢຊູຕາຍໄຖ່ບາບ ຂອບຄຸນພະເຢຊູ ຂອບຄຸນພະເຢຊູ ອາເມນ ອາເມນ ອາເມນ. ຂອບຄຸນພະເຈົ້າເນາະ ສຳລັບຫຼານເພິ່ນ. ແລ້ວກະມີໃຜອີກບໍ່ທີ່ຢາກໃຫ້ອະທິຖານໃຫ້? ມີໃຜມີບັນຫາເລື່ອງສຸຂະພາບ, ບັນຫາເລື່ອງຄອບຄົວ, ບັນຫາເລື່ອງການເງິນການງານ ມີໃຜບໍ່? ນ້າຜູ້ຢູ່ທາງຫຼັງ ນ້າ ຂໍໂທດ ຊື່ຫຍັງເນາະ? ຊື່ຫຍັງ? ຊື່ສົມພອນ. ສົມພອນເນາະ. ປາກົດວ່າປັດຈຸບັນເນາະ ເພິ່ນມີບັນຫາເລື່ອງເງິນເນາະ, ບັນຫາເລື່ອງຄວາມສຸກ ຄວາມອົບອຸ່ນໃຈເນາະ, ມີບັນຫາເລື່ອງຄວາມຄຽດເນາະ. ພວກເຮົາຈະອະທິຖານເພື່ອເພິ່ນ ຈະອະທິຖານເພື່ອເພິ່ນ. ສະດວກບໍ່? ສະດວກອອກມາຢືນນຳອາຈານບໍ່ ຫຼືວ່າຊິໃຫ້ອາຈານໄປຫາ? ອອກໄປກໍໄດ້. ອອກມາເລີຍ. ເຊີນ ເຊີນ ອອກໄປກໍໄດ້ວ່າຊັ້ນ. ມາ ແລ້ວພວກເຮົາທຸກຄົນເນາະ ຫຼັບຕາອະທິຖານເພື່ອເພິ່ນ ໃຫ້ເພິ່ນຫຼຸດພົ້ນຈາກເລື່ອງບັນຫາເລື່ອງຄວາມທຸກໃນໃຈເພິ່ນ. ເຮົາບໍ່ຮູ້ວ່າເພິ່ນທຸກຫຍັງ ແຕ່ວ່າເພິ່ນມີຄວາມທຸກໃນໃຈ ປັດຈຸບັນນີ້ນະ. ເອົາສຸຂະພາບຊະ ແລ້ວກໍສຸຂະພາບພ້ອມ. ເອົາສຸຂະພາບຢ່າງດຽວ. ໂດຍ ບໍ່ລົບກວນຫຼາຍ. ໂດຍ ໂອ້ ບໍ່ມີ ບໍ່ມີ ຈັກຢ່າງກໍໄດ້. ແມ່ນຫຍັງກໍໄດ້ ບໍ່ ໂອເຄ ເອົາສຸຂະພາບເນາະ. ເພິ່ນຢາກເນັ້ນສຸຂະພາບ ກໍຊັ້ນໃຫ້ຫຼັບຕາເດີ. ມີແຮງຮັບໃຊ້. ພະເຢຊູ ພວກຂ້ານ້ອຍຂອບຄຸນທີ່ພະເຢຊູຢູ່ນຳພວກຂ້ານ້ອຍຕອນນີ້. ເອເມນ. ພະເຢຊູ ລິດອຳນາດຂອງພະອົງເຕັມລົ້ນໃນຕອນນີ້. ເອເມນ. ພະເຢຊູ ໂດຍຄວາມເຊື່ອ ໂດຍມະນຸດຄົນໃໝ່ຄົນຊອບທຳ ພວກຂ້ານ້ອຍຂໍອະທິຖານຝາກນ້າຜູ້ນີ້ໄວ້ກັບພະອົງ. ເອເມນ. ໃຫ້ລິດອຳນາດຂອງພະເຈົ້າເຂົ້າໄປຢູ່ໃນເພິ່ນ. ເອເມນ. ໃຫ້ລິດອຳນາດແຫ່ງຄວາມຮັກຂອງພະອົງເຂົ້າໄປຄອບຄອງຈິດໃຈຂອງເພິ່ນ. ເອເມນ. ໃຫ້ລິດອຳນາດຂອງພະອົງປິ່ນປົວຮັກສາສຸຂະພາບບ່ອນໃດທີ່ເຈັບປ່ວຍຂອງເພິ່ນ. ເອເມນ. ສະນັ້ນ ໃນພະນາມຂອງພະເຢຊູ ຂໍໃຫ້ເພິ່ນຫາຍດີ. ເອເມນ. ເພື່ອພະກຽດຈະເປັນຂອງພະອົງ. ເອເມນ. ເພື່ອເພິ່ນຈະໄດ້ຍົກຍ້ອງສັນລະເສີນພະອົງ ແລະ ມາເຊື່ອພະອົງ. ເອເມນ. ຂອບຄຸນພະເຢຊູທີ່ພະອົງຈະຮັກສາເພິ່ນ. ເອເມນ. ເພາະວ່າພະອົງໄດ້ແບກເອົາຄວາມເຈັບໄຂ້ຂອງເພິ່ນໄປໄວ້ທີ່ກາງເຂນແລ້ວ. ເອເມນ. ຂອບຄຸນພະເຢຊູ. ເອເມນ. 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 ຂໍໃຫ້ເຊື່ອເດີ ຂໍໃຫ້ເຊື່ອວ່າຊິເຊົາ ແລະ ຊິເຊົາ. ແມ່ນລະ ເຊື່ອ. ເພາະວ່າຫຼາຍຄົນທີ່ເຈັບທີ່ປ່ວຍເນາະ ອະທິຖານ ແລ້ວກໍຫຼາຍຄົນກໍເຊົາແລ້ວ. ສະນັ້ນ ເພິ່ນກໍເປັນຜູ້ໜຶ່ງ. ມື້ນີ້ບໍ່ໄດ້ບັງເອີນທີ່ນ້າມານັ່ງຢູ່ນີ້ ພະເຈົ້າດົນບັນດານໃຫ້ມາ. ອາເມນ. ປົກກະຕິກະໃຈກໍຍັງສອງໃຈຢູ່ ລັງເລຢູ່ ຊິມາຫຼືບໍ່ມາດີ. ກໍສຸດທ້າຍກໍໄດ້ມາຮອດເນາະ. ສະນັ້ນແລ້ວ ມື້ນີ້ພະຄຳຂອງພະເຈົ້າ ແລະ ການນະມັດສະການຂອງພວກເຮົາກໍຈົບລົງແຕ່ພຽງເທົ່ານີ້. ຂໍໃຫ້ເຮົາພຽງແຕ່ຈົດຈຳສິ່ງໜຶ່ງວ່າ ຄືພວກເຮົາຫັ້ນຕາຍຕໍ່ພະບັນຍັດແລ້ວ. ເອເມນ. ເຮົາບໍ່ມີຫຍັງກ່ຽວຂ້ອງກັບພະບັນຍັດ. ຊີວິດຂອງເຮົາຄືຊີວິດທີ່ຟຣີສະໄຕເນາະ. ຟຣີສະໄຕຄືວ່າດຳເນີນຕາມຂະໜາດຂອງຄວາມເຊື່ອ. ເຮົາເຮັດໄດ້ສ່ຳໃດ ເຮົາເຮັດສ່ຳນັ້ນ. ເຮົາເຮັດບໍ່ຕ້ອງເຄັ່ງຄັດ ບໍ່ຕ້ອງໄປຖື ຜູ້ໃດມາຕິ ຜູ້ໃດມາສັ່ງ ຜູ້ໃດມາບັງຄັບເຮົາ ບໍ່ ບໍ່. ພະເຈົ້າເປັນຄົນບົງການຊີວິດຂອງເຮົາ. ພະເຈົ້າເປັນຄົນປ່ຽນແປງເຮົາ. ເຮົາເຮັດໄດ້ສ່ຳໃດ ເຮົາກໍເຮັດໄດ້ສ່ຳນັ້ນ. ແລ້ວສິ່ງທີ່ສຳຄັນທີ່ສຸດ ອາຈານຢາກແນະນຳ ການເປັນຄຣິສຕຽນທີ່ສົມບູນແບບ, ການເປັນຄຣິສຕຽນທີ່ປະສົບຄວາມສຳເລັດ ກໍຄືຢູ່ໃນໂຣມບົດທີ 6. ໂຣມບົດທີ 6 ຮູ້ວ່າເຮົາຕາຍ ແລະ ເປັນຂຶ້ນມາກັບພະເຢຊູ, ຈື່ຖື ແລະ ກໍນັບວ່າເຮົາຕາຍ ແລະ ເປັນຂຶ້ນມາກັບພະເຢຊູ, ຖວາຍໂຕທີ່ເປັນຂຶ້ນມານີ້ໃຫ້ພະເຈົ້າເນາະ. ແລ້ວເດີນໃນວິນຍານ, ເດີນໃນວິນຍານຄືການປັກໃຈໃນພະຄຳພີ, ຄິດເຖິງເລື່ອງພະເຢຊູ, ອະທິຖານລົມກັບເພິ່ນ, ບອກຮັກພະເຢຊູ ແລ້ວກໍປັກໃຈໃນພີ່ນ້ອງຄຣິສຕຽນ, ອະທິຖານເພື່ອພີ່ນ້ອງນຳກັນ. ຜູ້ໃດຍັງບໍ່ໄດ້ເຂົ້າໄປໃນກຸ່ມເຟສ ກຸ່ມລາຍ ກໍເຂົ້າມາ ມາຈອຍກັນ ມາຢູ່ນຳກັນ ແລ້ວກະໜູນໃຈ ມີເຈັບປ່ວຍບໍ່ສະບາຍອັນໃດກະສົ່ງເຂົ້າໄປ. ພີ່ນ້ອງບີກະເອົາແມ່ເຂົ້າໄປນຳ ເຂົ້າໄປໃນກຸ່ມເຟສ ຫຼິ້ນເຟສຢູ່ເນາະ. ເອົາເຂົ້າມາໂລດ ເຂົ້າມາ ບໍ່ສະບາຍອັນໃດກະເອົາເຂົ້າມາ ແລ້ວພີ່ນ້ອງກະອະທິຖານໃຫ້ ເຊົາ ເຊົາອີ່ຫຼີນະ. ໂອເຄ ເອວິນຊິຖາມຫຍັງ? ໂດຍຢາກຖາມກ່ຽວກັບພະຄຳພີຈ້ະ. ໂດຍ ຄືພະຄຳພີນີ້ ມີໃຜທີ່ຢືນຢັນວ່າພະຄຳພີເປັນຄວາມຈິງ ບໍ່ແມ່ນພຽງນິຍາຍແຕ່ງຂຶ້ນ? ໂອເຄ ເຮົາຊິຮູ້ໄດ້ຈັ່ງໃດວ່າພະຄຳພີນີ້ແມ່ນຂອງແທ້ ບໍ່ມີໃຜແຕ່ງຂຶ້ນ ບໍ່ເປັນນິຍາຍ? ໂອເຄ ພະຄຳພີຂຽນຂຶ້ນໂດຍຄົນ 40 ຄົນ 40 ຄົນທີ່ຂຽນພະຄຳພີ ຢູ່ໃນສະໄໝທີ່ແຕກຕ່າງກັນ ຄົນລະສະໄໝ ຄົນລະເວລາ ຄົນລະຍຸກ ແຕ່ວ່າເປັນຫຍັງຂຽນຄືກັນ? ຂຽນຕົງກັນ ຄືກັນ ຕົງກັນ ຕົງກັນ. ໂອເຄ ໜຶ່ງ ຄົນທີ່ຂຽນມີ 40 ຄົນ. ສອງ ຂຽນຕົງກັນ ບໍ່ມີຂັດແຍ່ງກັນເລີຍແມ້ແຕ່ໜ້ອຍດຽວ ບໍ່ມີເລີຍ. ພະຄຳພີ ມີຄົນໜຶ່ງຂຽນບອກວ່າ ພະເຈົ້າມີສາມພະພາກ ພະເຈົ້າມີສາມພະພາກ. ຢູ່ອີກແຈໜຶ່ງຂອງໂລກບອກວ່າ ພະເຈົ້າມີສີ່ພະພາກ. ອັນນີ້ສະແດງວ່າຂັດກັນບໍ່? ຂັດ ຂັດ. ແຕ່ວ່າບັງເອີນ ບັງເອີນ 40 ຄົນນີ້ນະ ຢູ່ຄົນລະບ່ອນຄົນລະແຈ ຢູ່ຄົນລະຍຸກສະໄໝ ບາງຄົນເປັນລຸ້ນພໍ່ ລຸ້ນລູກ ລຸ້ນຫຼານ ລຸ້ນເຫຼນໄປກໍມີ. ແລ້ວ 40 ຄົນທີ່ຂຽນ ບໍ່ຂັດກັນຈັກຄົນ ຕົງກັນເປະເລີຍ. ຍັງບໍ່ພໍເດີ ຄັນມັນສ່ຳນີ້ ບາງເທື່ອເຂົາເຈົ້ານັດກັນເດ້ ຫຼືບາງເທື່ອເຂົາເຈົ້າເປັນສາຍເປັນເສັ້ນກັນເດ້ ເຮົາຊິຮູ້ໄດ້ໃດ? ເຮົາຮູ້ໄດ້ ອັນທີສາມ ເຮົາຕ້ອງພິສູດຕົວທີສາມ ເຮົາພິສູດໄດ້. ໃນພະຄຳພີຂຽນຫຍັງ ສັ່ງຫຍັງ ບອກເຮົາໄປເຮັດຫຍັງ ແລ້ວເຮົາເອົາໄປເຮັດ ແລ້ວມັນເກີດ ເກີດ ເອເມນ ມັນເກີດ ແມ່ນ. ອີກບໍ່ດົນ ຫຼືວ່າເອວິນອາດຈະຝັນແລ້ວ ຫຼືວ່າຍັງບໍ່ຝັນ ແຕ່ວ່າອີກບໍ່ດົນຊິຝັນ. ຄັນບໍ່ຝັນກໍແມ່ນການສຳຜັດ ຫຼືວ່າໃຈທີ່ຈະແບບ ຄືມັນຈະມີບາງຢ່າງທີ່ກະຕຸ້ນ ທີ່ຢູ່ພາຍໃນມັນຈະເຢັນ ຫຼືວ່າມັນຈະມີບາງສິ່ງບາງຢ່າງທີ່ຢືນຢັນ ເຮັດໃຫ້ເຮົາຮູ້ວ່າພະຄຳພີນີ້ຖືກ ມີແນ່ນອນທີ່ສຸດ. ພະເຈົ້າຊິສຳແດງໃຫ້ພວກເຮົາຮູ້ວ່າພະຄຳພີນີ້ຖືກຕ້ອງ ໂດຍເພິ່ນເປັນຄົນຫາວິທີທຸກວິທີທີ່ເຮັດໃຫ້ເຮົາເຊື່ອໄດ້. ໂດຍສຳລັບອາຈານເນາະ ອາຈານນີ້ຕ້ອງຍອມລົງທຶນຫຼາຍພັນໂດລາເພື່ອໄປຮຽນຢູ່ມະຫາວິທະຍາໄລ ເພາະວ່າມະຫາວິທະຍາໄລນີ້ເປັນບ່ອນເປີດເຜີຍວ່າເຮັດຈັ່ງໃດຈັ່ງຊິເຊື່ອວ່າພະຄຳພີນີ້ຖືກແທ້ ພະຄຳພີນີ້ແມ່ນຂອງແທ້ບໍ່ ພະຄຳພີຂຽນໂດຍພາສາຫຍັງ ແລ້ວເຮັດຈັ່ງໃດເຮົາຊິບໍ່ຖືກຕົວະ. ຄືເຂົາຈະພະຍາຍາມຄົ້ນຊອກຂຸດມາ ສຸດທ້າຍມາໄດ້ຄຳຕອບ ແລະ ໄດ້ນຳອັນນີ້ ອາຈານຈັ່ງເອົາເດ້ ໄດ້ນຳຕົວທີສາມນີ້ ເຮົາພິສູດ ເຮົາຕ້ອງພິສູດເດີ. ຜູ້ໃດຊິເວົ້າດີສ່ຳໃດກໍຢ່າ ຜູ້ໃດຊິເວົ້າຄັກສ່ຳໃດກໍຢ່າ ເບິ່ງຄືມັນຖືກກໍຢ່າ ແຕ່ວ່ານີ້ ເຮົາເອງຕ້ອງພິສູດ. ຢ່າເຊື່ອໃຜ ເຮົາເອງພິສູດໄດ້. ອະທິຖານລອງເບິ່ງ ໃນພະຄຳພີບອກພະເຢຊູມາປາກົດ ເອົາ ມາປາກົດກໍປາກົດ ປາເຂັງບໍ່ເອົາ ເອົາແຕ່ປາກົດ. ເຮົາກໍອະທິຖານຫາພະເຢຊູ ໃຫ້ພະເຢຊູມາປາກົດໃຫ້ເຮົາ. ຂ້ານ້ອຍເຫັນແລ້ວ ໂດຍ ເອົາ ພະເຢຊູຮັກສາໂລກໄດ້ ເບິ່ງດູ ເບິ່ງດູ ພະຄຳພີນີ້ຖືກແທ້ບໍ່ ບໍ່ຕົວະແທ້ບໍ່. ເຮົາລອງອະທິຖານເບິ່ງ ພະເຢຊູປົວເຂົາໄດ້ໄໝ? ນີ້ ດຽວນີ້ເຂົາໄດ້ເປັນໂລກ ເອົາ ປົວເຂົາໄດ້ໄໝ? ຄັນບໍ່ປົວ ຄັນບໍ່ເຊົາ ພະເຢຊູຂີ້ຕົວະ ສາສະໜາຄຣິດນີ້ບໍ່ແມ່ນ ບໍ່ຖືກ ພະຄຳພີຂຽນປອມ ບໍ່ເອົາ. ແລ້ວ ປົວແລ້ວ ບໍ່ລະເຊົາ. ຕັ້ງແຕ່ເຊື່ອພະເຢຊູມາ ເຂົາໄດ້ເຊື່ອພະເຢຊູມາໄດ້ຫຼາຍປີເນາະ ປະມານ 30 ກວ່າປີ ໂລກພະຍາດຫຼາຍໂລກຫາຍ. ເອເມນ. ລ່າສຸດພະຍາດຫາກໍເປັນ ແລ້ວກໍຫາຍ. ຄືກັນ. ພະຍາດນີ້ປົວບໍ່ໄດ້ ແຕ່ວ່າຫາຍ. ໂດຍ ອັນນີ້ ຄົນອັນນີ້ນະ ແມ່ນບໍ່ໄດ້ຢ້ານຕາຍ ແລ້ວກໍບໍ່ໄດ້ສົນໃຈວ່າຊິເປັນຫຍັງ ປົວເອົາ. ເຄັດລັບຂ້ານ້ອຍເດີ ເຄັດລັບຂອງອາຈານເດີ ຄືເວລາກິນເຂົ້າ ເວລາກິນເຂົ້າ ໃຫ້ຂອບຄຸນພະເຢຊູວ່າອາຫານທີ່ຂ້ານ້ອຍກິນ ໜຶ່ງ ເປັນພະລັງ ເປັນອຳນາດ ເປັນຄວາມຍິ່ງໃຫຍ່ຂອງພະເຈົ້າ ສອງ ເປັນຢາປິ່ນປົວຮັກສາໂລກໄພໄຂ້ເຈັບທຸກຊະນິດຂອງຂ້ານ້ອຍ. ອາຫານນີ້ຈະປາສະຈາກ ມີຫຍັງກໍ ເຄມີ ສານທັງຫຼາຍທີ່ມັນທຳລາຍຮ່າງກາຍ. ຂອບຄຸນພະເຈົ້າທີ່ອາຫານນີ້ດຽວນີ້ກາຍເປັນອໍແກນິກແລ້ວ. ສະອາດ ພະເຢຊູຊຳລະໃຫ້ສະອາດແລ້ວ. ໃຫ້ເຊື່ອແບບນີ້ເດີ ແລະ ກິນໂລດ. ຢ່າລືມເດ້ ເພາະວ່າຫຍັງ? ເພາະວ່າອາຫານຊຸມື້ນີ້ບໍ່ສະອາດ ອາຫານຊຸມື້ນີ້ເຕັມໄປດ້ວຍເຄມີ. ເຮົາອາດຈະຕາຍມື້ໃດມື້ໜຶ່ງກໍໄດ້ ເຮົາອາດຈະເປັນພະຍາດ ເປັນມະເຮັງ ມະສົງ ມະລົງມະເສັງ ແມ່ນຫຍັງກໍແລ້ວແຕ່. ສະນັ້ນ ແຕ່ວ່າສິ່ງສຳຄັນທີ່ສຸດນະ ໃຫ້ເຮົາເຊື່ອວ່າອາຫານນີ້ເປັນສິ່ງທີ່ພະເຢຊູຊຳລະແລ້ວ. ແມ່ນ. ກ່ອນຊິກິນສຳຄັນທີ່ສຸດເດີ ໃຫ້ເອເມນກ່ອນ. ຄັນບໍ່ມີເວລາເວົ້າຍາວກໍເວົ້າຄຳດຽວ ເອເມນ. ແຕ່ວ່າໃນໃຈຮູ້ວ່າເປັນຢາ ເປັນກຳລັງ ເປັນພະລັງ ເປັນທຸກສິ່ງ ແລະ ກິນ ເອເມນ ແລະ ຈະປອດໄພ. ເຊື່ອວ່າອາຫານທີ່ມາຈາກພະເຈົ້າດີສະເໝີ. ແມ່ນ ແມ່ນແລ້ວ. ທຸກຢ່າງທີ່ມາຈາກພະເຈົ້າ. ແມ່ນແລ້ວ. ອາຈານ ແນ່. ແລ້ວກໍມີອັນນັກປະຫວັດສາດດັງໆຢູ່ຕ່າງປະເທດຢືນຢັນນຳບໍ່? ໄດ້ຄົ້ນຄວ້າ ເພິ່ນຄົ້ນຄວ້າພ້ອມບໍ່? ໂອເຄ ມີນັກປະຫວັດສາດຫຼາຍຄົນໄປຄົ້ນຄວ້າ ໄດ້ພົບຄວາມຈິງ. ມີ ເຂົາເຈົ້າເອີ້ນ Dead Sea Scroll ທີ່ຍັງເຫຼືອຢູ່ ແລ້ວກໍມີພະຄຳພີຂອງພາສາຈັ່ງໃດ ພາສາເດີມຍັງເຫຼືອຢູ່ ພາສາຮີບຣູຍັງເຫຼືອ ມັນຈະເປັນຊາກຂອງພະຄຳພີ ເຂົາເຈົ້າໄປຄົ້ນ ແລ້ວບັດນີ້ເຂົາເຈົ້າໄປຄົ້ນຢູ່ທີ່ປະເທດອິດສະຣາເອນ ໄປຄົ້ນສະຖານທີ່ວ່າດາມັສກັສຢູ່ໃສ ເມືອງໂຊໂດມຢູ່ໃສ ໂກໂມຣາຢູ່ໃສ ຊື່ໃນພະຄຳພີນະມີເບິດ. ມີເຮືອໂນອາຢູ່ພູເຂົາອາຣາຣາດ ເຂົາຍັງໄປເຫັນຊາກເຮືອຢູ່. ສະນັ້ນ ພະຄຳພີທີ່ບັນທຶກໄວ້ເລື່ອງປະຫວັດສາດ 6000 ປີ ຕັ້ງແຕ່ອາດາມຈົນຮອດພວກເຮົານະ ເມືອງໃດ ຊື່ຫຍັງ ປະເທດໃດ ອາວຸດຫຍັງ ແມ່ນຫຍັງນະ ມີເບິດເລີຍ ມີເບິດ. ສະນັ້ນຕົວະບໍ່ໄດ້ ເຮົາເຊື່ອຍ້ອນປະຫວັດສາດກໍຢືນຢັນ ເຂົາກໍຢືນຢັນ. ເຂົ້າໃຈເນາະ ລໍກໍເຫັນ. ໂດຍ ສະນັ້ນຢ່າລືມເດີ ອາຈານຂໍຢ້ຳເດີ ອາຈານນິມົນຄົນໂງ່ ຄືເຮົາຕ້ອງໄປຄົ້ນກ່ອນ. ສິ່ງທີ່ອັນເອວິນຖາມນີ້ນະ ອາຈານເຄີຍຖາມເຂົາເຈົ້າແລ້ວ ເຮົາຊິເຊື່ອໄດ້ຈັ່ງໃດວ່າພະຄຳພີຂອງແທ້ ເພາະວ່າສາສະໜາຊຸມື້ນີ້ມັນມີຫຼາຍສາສະໜາ. ບາງເທື່ອເຮົາຫຼົງໄປເຊື່ອພວກປອມນີ້ຊັ້ນນະ ພວກເຂົາແຕ່ງຂຶ້ນມາເປັນນິຍາຍ ເປັນຄຳສອນ ເປັນສາສະໜາຊື່ໆ. ຄົ້ນ ຊອກ ໃຊ້ເວລາ ຢ່າຟ້າວເຊື່ອ. ຄືເຊື່ອແລ້ວ ແຕ່ວ່າມັນເປັນຈັ່ງຊີ້ເດີ ສິ່ງທີ່ດີທີ່ສຸດເນາະ ສຳລັບພວກເຮົາເນາະ ໃຫ້ເຊື່ອໄວ້ກ່ອນ ແລ້ວໄປຄົ້ນເບິ່ງທີຫຼັງ ບໍ່ຜິດ ບໍ່ຜິດ. ເຊື່ອໄວ້ກ່ອນ ແຕ່ວ່າໄປຄົ້ນເບິ່ງ ເພື່ອໃຫ້ມັນມາຄ້ຳປະກັນ ມາຄອນເຟີມ ມາຄອນເຟີມຄວາມເຊື່ອເຮົາ. ໂດຍ ແລ້ວບັດນີ້ສຳຄັນທີ່ສຸດເດີ ສຳຄັນທີ່ສຸດ ເຮົາຊິໄປຄົ້ນຫຍັງກໍຕາມ ຂໍໃຫ້ອະທິຖານພ້ອມ. ພະເຢຊູ ຂ້ານ້ອຍຢາກຄອນເຟີມກັບພະອົງ ຂ້ານ້ອຍຢາກໃຫ້ພະອົງຄອນເຟີມກັບຂ້ານ້ອຍວ່າ ພະອົງມີຄວາມຈິງ ພະຄຳພີນີ້ແມ່ນຂອງແທ້. ຂ້ານ້ອຍເຊື່ອນີ້ບໍ່ໄດ້ງົມງາຍ ຂ້ານ້ອຍບໍ່ໄດ້ນັ່ງລົມໆແລ້ງໆ ບໍ່ໄດ້ເສຍເວລາກັບຊີວິດຂອງຂ້ານ້ອຍ ທີ່ທຸກທີ່ຕ້ອງມາໂບດ ຕ້ອງອ່ານພະຄຳພີ. ຂ້ານ້ອຍເສຍເວລາໄປເບິ່ງໜັງເກົາຫຼີຊີຣີ ຂ້ານ້ອຍເສຍເວລາໄປເຮັດແນວອື່ນ ມາຫາພະອົງນີ້ ຂ້ານ້ອຍຕ້ອງການໃຫ້ພະອົງຄອນເຟີມ. ສຸດທ້າຍມາ ພະເຈົ້າຊິປາກົດກັບເຮົາ ລະຊິຕົກໃຈ. ຄັນພະເຈົ້າມາປາກົດລະຕົກໃຈ ລະຊິໝັ້ນຄົງ 100% ລະໃນຄວາມເຊື່ອນະ. ມີຄຳຖາມຕື່ມບໍ່? ຖາມໄດ້ ບໍ່ຕ້ອງເກງໃຈ. ຂ້ານ້ອຍຢາກຂໍຖາມອາຈານຂໍ້ໜຶ່ງເນາະ ເພາະວ່າຂ້ານ້ອຍຜ່ານມາຫຼາຍອາຈານແລ້ວເນາະ ເຂົ້າໃນສາສະໜານີ້ກໍແຕ່ອາຍຸ 20 ປີຈົນຮອດ 60 ປາຍ. ແຕ່ວ່າ ຄືອາຈານຄຳແດງເນາະ ເພິ່ນສອນວ່າ ເພິ່ນວ່າ ຢາກຂໍຖາມໃນຂໍ້ນີ້ເນາະ ວ່າອັນນ່າ ຢາກຖາມພະເຢຊູນີ້ເກີດຢູ່ໃນປະເທດໃດແທ້? ເພາະວ່າດຽວນີ້ມີນັກສຶກສາຖາມຂ້ານ້ອຍນີ້ນະ ເພິ່ນຢາກຮູ້ວ່າເກີດຢູ່ປະເທດໃດແທ້? ໂອເຄ.